ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມສູນພັດທະນາ ແລະ ບໍລິການທາງດ້ານການກະເສດ ຫ້ວຍຊອນ ຫ້ວຍຊົວ. ໃນຕອນເຊົ້າວັນທີ 18 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສະເດັດຢ້ຽມຢາມສູນພັດທະນາ ແລະ ບໍລິການທາງດ້ານການກະເສດ ຫ້ວຍຊອນ ຫ້ວຍຊົວ, ຊຶ່ງໃຫ້ກຽດຕ້ອນຮັບໂດຍຄະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທີ່ກ່ຽວຂ້ອງຂອງທັງສອງຝ່າຍ. ໃນໂອກາດດັ່ງກ່າວ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕາງໜ້າໃຫ້ລັດຖະບານແຫ່ງ ສປປ ລາວ ຂຶ້ນກ່າວລາຍງານໂດຍຫຍໍ້ ກ່ຽວກັບປະຫວັດຄວາມເປັນມາ ແລະ ຜົນສຳເລັດທີ່ພົ້ນເດັ່ນຂອງສູນພັດທະນາ ແລະ ບໍລິການທາງດ້ານການກະເສດ ຫ້ວຍຊອນ ຫ້ວຍຊົວ ຊຶ່ງໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 8 ເມສາ 1994 ໃນໂອກາດພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ສະເດັດມາຢ້ຽມຢາມລັດຖະກິດຢູ່ ສປປ ລາວ ເປັນຄັ້ງທຳອິດ. ຕະຫຼອດໄລຍະ 32 ປີທີ່ຜ່ານມາ, ສູນດັ່ງກ່າວເປັນສູນພັດທະນາກະສິກຳຄົບວົງຈອນ, ຊຶ່ງເປັນໂຄງການພະລາຊະດຳລິທີ່ໄດ້ຮັບຜົນສຳເລັດຫຼາຍດ້ານ ເຊັ່ນວ່າ ການກໍ່ສ້າງອ່າງເກັບນ້ຳຫ້ວຍຊອນ, ໂຄງການພະລາຊະດຳລິໄດ້ສ້າງຂຶ້ນພື້ນຖານໂຄງລ່າງອ່າງເກັບນ້ຳຫ້ວຍຊອນ, ເຊິ່ງສາມາດເກັບນ້ຳໄດ້ປະມານ 2 ລ້ານກວ່າແມັດກ້ອນຕໍ່ປີ, ສາມາດສະໜອງນ້ຳໃຫ້ເນື້ອທີ່ການຜະລິດຂອງຊາວກະສິກອນພາຍໃນແປດບ້ານອ້ອມຂ້າງ ປະມານ 580 ເຮັກຕາຕໍ່ປີ. ວຽກງານການພັດທະນາທີ່ດິນ ໄດ້ມີການຈັດການດູແລປັບປຸງດິນໃນພື້ນທີ່ການຜະລິດ, ມີການປູກ ແລະ ຂະຫຍາຍເບ້ຍຫຍ້າແຝກເພື່ອປ້ອງກັນດິນເຈື່ອນ, ຜະລິດຝຸ່ນບົ່ມຊີວະພາບ, ນ້ຳໝັກສະໝຸນໄພຕ່າງໆ, ວຽກງານປູກຝັງ ໄດ້ຂະຫຍາຍແນວພັນເຂົ້າ, ແນວພັນໄມ້ໃຫ້ໝາກ, ເຫັດ ແລະ ພືດຜັກຕ່າງໆ, ວຽກງານລ້ຽງສັດ ແລະ ການປະມົງ. ໃນແຕ່ລະປີ, ສູນສາມາດຜະລິດລູກປາ, ລູກສັດນ້ຳ ແລະ ລູກສັດຕ່າງໆ ເພື່ອສະໜອງໃຫ້ແກ່ຊາວກະສິກອນໃນເຂດໂຄງການ, ບັນດາແຂວງຕ່າງໆ ແລະ ໄດ້ມີການຕອບຮັບຈາກສັງຄົມເປັນຢ່າງດີ. ວຽກງານການຊຸກຍູ້ສົ່ງເສີມຊາວກະສິກອນ ໄດ້ເອົາໃຈໃສ່ໃນການສ້າງຄອບຄົວຕົວແບບທາງດ້ານການປູກຝັງ, ລ້ຽງສັດ ແລະ ທາງດ້ານການຜະລິດກະສິກຳແບບປະສົມປະສານ, ເຊິ່ງເຮັດໃຫ້ເຂົາເຈົ້າສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ສູງສົມຄວນ. ວຽກງານພັດທະນາບຸກຄະລາກອນ ໄດ້ເອົາໃຈໃສ່ຈັດຝຶກອົບຮົມໄລຍະສັ້ນໄລຍະຍາວ, ການສາທິດທົດລອງ, ການຖ່າຍທອດເຕັກນິກ, ເຕັກໂນໂລຊີທາງດ້ານວິຊາການຕ່າງໆ, ພ້ອມທັງການຈັດທັດສະນະສຶກສາແລກປ່ຽນບົດຮຽນໃຫ້ແກ່ພະນັກງານປະຈຳສູນ, ສະຖານີ, ນັກຮຽນ, ນັກສຶກສາ ແລະ ຊາວກະສິກອນໃນຂອບເຂດທົ່ວປະເທດ ໃນແຕ່ລະປີບໍ່ຫຼຸດ 1,500 ກວ່າຄົນ. ນອກຈາກນີ້ ຍັງໄດ້ສົ່ງພະນັກງານວິຊາການຂອງສູນໄປຍົກລະດັບວິຊາສະເພາະໃນລະດັບຕ່າງໆ ທັງພາຍໃນ ແລະ ຕ່າງປະເທດ. ຜົນສຳເລັດຂອງໂຄງການຮ່ວມມືດັ່ງກ່າວ ໄດ້ຢັ້ງຢືນໃຫ້ເຫັນໝາກຜົນຂອງການພົວພັນຮ່ວມມືລາວ-ໄທ, ເຊິ່ງແມ່ນປະທານໄກສອນ ພົມວິຫານ ແລະ ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ໄດ້ຮ່ວມກັນວາງຮາກຖານອັນແໜ້ນໜາ ແລະ ມີວິໄສທັດອັນສະຫຼາດສ່ອງໃສ ໃຫ້ການຊ່ວຍເຫຼືອສ້າງຕັ້ງສູນທີ່ສຳຄັນແຫ່ງນີ້ຂຶ້ນມາ. ຕະຫຼອດໄລຍະ 32 ປີແຫ່ງການຈັດຕັ້ງປະຕິບັດວຽກງານຂອງສູນ, ທຸກພາກສ່ວນທີ່ກ່ຽວຂ້ອງທັງສອງຝ່າຍ ລາວ ແລະ ຝ່າຍໄທ ໄດ້ສຸມກຳລັງແຮງ ແລະ ຮ່ວມຈິດຮ່ວມໃຈໃນການປະກອບສ່ວນທາງດ້ານສະຕິປັນຍາ ແລະ ທຶນຮອນເຂົ້າໃນການພັດທະນາສູນແຫ່ງນີ້ ດ້ວຍໄມຕີຈິດມິດຕະພາບ ແລະ ຄວາມຮັບຜິດຊອບສູງ. ສຳລັບທິດທາງແຜນການພັດທະນາຂອງສູນໃນຕໍ່ໜ້າ ແມ່ນສືບຕໍ່ສຸມໃສ່ພັດທະນາສູນແຫ່ງນີ້ໃຫ້ເປັນບ່ອນຮຽນຮູ້, ເປັນສູນຕົ້ນແບບທີ່ດີໃນການຜະລິດກະສິກຳ, ເພື່ອເປັນບ່ອນຖ່າຍທອດຄວາມຮູ້ທາງວິຊາການ ແລະ ເຕັກໂນໂລຊີທີ່ທັນສະໄໝໃຫ້ແກ່ຊາວກະສິກອນ, ກຸ່ມຜູ້ຜະລິດ, ນັກຮຽນຮູ້, ນັກສຶກສາ ແລະ ຜູ້ອື່ນໆໃນທົ່ວປະເທດ. ສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມື ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຜ່ານບ້ານໃກ້ເຮືອນຄຽງທີ່ມີມາຕັ້ງແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງຊາດ ລາວ-ໄທ ເວົ້າລວມ. ເວົ້າສະເພາະການພົວພັນຮ່ວມມືໃນດ້ານກະສິກຳໃຫ້ແໜ້ນແຟ້ນຍິ່ງໆຂຶ້ນ ເພື່ອໃຫ້ເປັນສັນຍະລັກແຫ່ງການຮ່ວມມືທີ່ດີລະຫວ່າງສອງປະເທດ ລາວ-ໄທ, ໄທ-ລາວ. ໃນໂອກາດແຫ່ງຄວາມເປັນສິລິມົງຄຸນນີ້, ທ່ານ ລິນຄຳ ດວງສະຫວັນ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ ກໍຄື ສູນພັດທະນາ ແລະ ບໍລິການທາງດ້ານການກະເສດຫ້ວຍສ້ວຍ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງຍິ່ງຕໍ່ການຊ່ວຍເຫຼືອ, ຊຶ່ງເປັນໂຄງການພະລາຊະດຳລິທີ່ໄດ້ສ້າງປະໂຫຍດ ແລະ ບົດຮຽນອັນລ້ຳຄ່າໃນການພັດທະນາສູນແຫ່ງນີ້ ແລະ ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ຫຼັງຈາກນັ້ນ, ພະບາດສົມເດັດພະວະລະສີເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍພັນລະຍາ ກໍໄດ້ຢ້ຽມຢາມ, ຢ້ຽມຊົມງານວາງສະແດງຜົນງານຂອງສູນ ແລະ ໂຄງການການກະເສດທິດສະດີແບບໃໝ່, ພ້ອມທັງໄດ້ຮ່ວມກັນປູກຕົ້ນໄມ້ເພື່ອເປັນທີ່ລະນຶກໃຫ້ແກ່ສູນດັ່ງກ່າວອີກດ້ວຍ. ເຈົ້າ ນີ້ຖືວ່າເປັນການເຄື່ອນໄຫວອັບເດດລ່າສຸດຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ທີ່ພະອົງໄດ້ໄປຢ້ຽມຢາມສູນພັດທະນາ ແລະ ບໍລິການທາງດ້ານການກະເສດຫ້ວຍຊ້ອນ ຫ້ວຍຊົ່ວ ຖືວ່າເປັນຜົນປະໂຫຍດຫຼາຍສຳລັບຊາວກະສິກອນ, ເຊິ່ງໄດ້ຖ່າຍທອດເອົາບົດຮຽນດັ່ງກ່າວນັ້ນ ເພື່ອມາປະກອບເຂົ້າໃນອາຊີບ, ເຂົ້າໃນຊີວິດປະຈຳວັນຂອງແຕ່ລະຄອບຄົວ ໄດ້ຮັບຜົນປະໂຫຍດທີ່ເກີດດອກອອກຜົນແທ້ໆ. ຂໍໃຫ້ພະອົງຊົງພະຈະເລີນ.